ບາຍດີສູ່ຜູ້ສູ່ຄົນ, ມື້ນີ້ເຮົາຢູ່ທີ່ອຸທິຍານນ້ຳຕົກຕາດຄອນພະເພັງລາວໃຕ້ເນາະ, ແລ້ວເຮົາຊິມາເບິ່ງບັນຍາກາດ ຈຸດຊົມວິວສາລາໃຫຍ່ນ້ຳຕົກຄອນພະເພັງ, ແລ້ວມາເບິ່ງນຳກັນເດີ. ອັນນີ້ຄືບັນຍາກາດນ້ຳຕົກຕາດຄອນພະເພັງ ຢູ່ໃນຊ່ວງເດືອນ 6 ເນາະ, ໃນຊ່ວງເດືອນ 6. ມື້ນີ້ກໍວັນທີ 23 ເດືອນ 6 2026 ເນາະ, ຖືວ່ານ້ຳຕົກຄອນພະເພັງກໍເປັນນ້ຳຕົກທີ່ໃຫຍ່ທີ່ສຸດຢູ່ໃນ ສປປ ລາວ, ເຊິ່ງວ່າມີຄວາມສູງຂອງການຕົກລົງຈາກໜ້ານ້ຳກໍແມ່ນ 15 ແມັດເນາະ, 15 ແມັດ. ໃນເມື່ອກ່ອນທີ່ວ່າບົດຮຽນ ຫຼືວ່າພໍ່ແມ່ເພິ່ນເລົ່າມາແຕ່ກ່ອນ ຊິມີລີ້ນ ເອີ້ນວ່າເປັນລີ້ນຂອງຄອນພະເພັງເນາະ, ເຮົາຈະໄດ້ຍິນສຽງນ້ຳຕົກຄອນພະເພັງຫ່າງຈາກທີ່ຕົກໄກໄປເຖິງ 10 ກິໂລແມັດເນາະ, 10 ກິໂລແມັດ. ໃນແຕ່ປູ່ແຕ່ຍ່າເພິ່ນເນາະ, ເພິ່ນເລົ່າສູ່ຟັງເດີ. ເພິ່ນບອກວ່າສຽງນ້ຳຕົກຕາດຄອນພະເພັງດັງກ້ອງໄປ 10 ກິໂລແມັດເນາະ, 10 ກິໂລແມັດ. ອັນນີ້ແມ່ນຜູ້ເຖົ້າເພິ່ນເວົ້າສູ່ຟັງ ຫຼືວ່າເພິ່ນຂີ້ຕົວະກໍບໍ່ຮູ້ເນາະ. ໃນຊ່ວງໄລຍະໜຶ່ງກໍຄືໄລຍະແຕ່ສະໄໝເອີ້ນວ່າລາວເຮົາໄປຕົກຫົວເມືອງຂຶ້ນຂອງພວກສັກດິນາເນາະ ຫຼືພວກອານາຈັກລ່ານິຄົມຕ່າງໆ ໄດ້ລ່ອງແພເອົາໄມ້ທີ່ວ່າຊັບສົມບັດຂອງລາວເຮົາລ່ອງລົງມາຕາມນີ້ ໄປຖືກເຮັດໃຫ້ລີ້ນຂອງມັນຫັ້ນຫັກ, ເອີ້ນວ່າລີ້ນຂອງມັນຫັກ ແລະເຮັດໃຫ້ສຽງນ້ຳຕົກຕາດມັນຈະບໍ່ດັງຄືໃນເມື່ອກ່ອນເນາະ. ເພາະວ່ານ້ຳຕົກຕາດນີ້ປົກກະຕິມັນຊິດັງໄກເປັນ 10 ກິໂລແມັດເນາະ. ຖືວ່າຍາມນີ້ກໍເປັນຍາມທີ່ວ່າສີນ້ຳກໍອອກສີຂາວງາມເນາະ, ເຮົາສາມາດແນມເຫັນໄດ້ໂງ່ນຫີນ ຫຼືວ່າທຳມະຊາດທີ່ຈັດສັນປັ້ນແຕ່ງມາເນາະ. ແລ້ວເຮົາຊິແນມເຫັນປະຊາຊົນຄົນທ້ອງຖິ່ນເຂົາເຈົ້າຊິຕຶກແຫຫາປາຢູ່ຕາມໂຂດຫີນ ຢູ່ຕາມຫຍັງຕ່າງໆເນາະ, ຖືວ່າເປັນອາຊີບຂອງເຂົາເຈົ້າເນາະ. ແຕ່ວ່າຄົນທ້ອງຖິ່ນນີ້ເຂົາເຈົ້າຊິສາມາດຕຶກແຫເອົາປາມາກິນໄດ້ຢູ່ໃນເຂດນ້ຳແຫ້ງໆນີ້ເນາະ. ແຕ່ວ່າຄັນຄືເຮົາເຈົ້າຂ້ອຍນີ້ ຂ້າພະເຈົ້າຄິດວ່າບໍ່ມີໃຜກ້າ ບໍ່ມີໃຜກ້າທີ່ຈະຕຶກແຫເນາະ, ຕຶກແຫຢູ່ໃນຮ່ອງຫີນນ້ຳແຫ້ງໆເນາະ. ແຕ່ວ່າຄົນເຂດນີ້ເຂົາເຈົ້າເຮັດໄດ້ສະບາຍເນາະ. ໃກ້ໆຫັ້ນແມ່ນດີເນາະ, ເປັນດີປາເດີ. ທຳມະຊາດເນາະ, ຊ່ວງນີ້ກໍຖືວ່າ ປີນີ້ຖືວ່າເປັນປີທີ່ວ່າຝົນມັນມາຊ້າເນາະ, ຝົນມາຊ້າ ແຕ່ວ່າເຮັດໃຫ້ສະຖານທີ່ທ່ອງທ່ຽວແຫ່ງນີ້ຍັງມີລັກສະນະບໍ່ຈືດເນາະ, ແລ້ວກໍມີຕັ້ງແຕ່ຊຸ່ມຊື່ນເຢັນທຳມະດາເນາະ, ຖືວ່າໂອເຄຢູ່ໃດ໋. ຖ້າມັນເປັນຄູ່ປີອາດຈະເປັນລັກສະນະຈືດເນາະ, ພື້ນທີ່ຈືດ ຄັກຢູ່. ຕອນນີ້ເຮົາຊິໄດ້ກັບແລ້ວ ເຂົ້າສູ່ປາຍທາງເຮົາຄືກັບນະຄອນປາກເຊເນາະ. ເຮົາຊິມາເບິ່ງບັນຍາກາດອ້ອມຮອບເສັ້ນທາງທີ່ເຮົາຍ່າງມາຈຸດຊົມວິວເນາະ. ນີ້ກໍເປັນຈຸດໜຶ່ງທີ່ວ່າເປັນສະຖານທີ່ຊົມວິວດ້ານເທິງເນາະ, ທີ່ວ່າເຮົາຈະຍ່າງຜ່ານມາ ເປັນດ້ານເທິງຂອງນ້ຳຕົກຄອນພະເພັງ. ບັນຍາກາດດີມື້ນີ້ ຮູ້ສຶກວ່າບັນຍາກາດດີ ລົມເຢັນສະບາຍເນາະ, ບໍ່ມີຝົນ. ນີ້ຢູ່ທີ່ 14 ໂມງກວ່າເນາະ, ແຕ່ວ່າອາກາດເຮົາກໍຍັງຖືວ່າຍັງມີລົມປ່ອຍໆຢູ່ເນາະ. ນີ້ຄືອຸທິຍານນ້ຳຕົກຄອນພະເພັງເນາະ. ໂອ້ ລົມເຢັນໆ ພີ່ນ້ອງເອີຍ. ເພິ່ນເອົາຮັກສາຕົ້ນໄມ້ມະນີໂຄດເນາະ, ເປັນຕົ້ນໄມ້ບູຮານທີ່ວ່າມີມາແຕ່ດັ້ງເດີມ, ເປັນຕົ້ນໄມ້ຢູ່ໃນ ເອີ້ນວ່າ ນະວະນິຍາຍເນາະ ຂອງລາວເຮົາ ກໍຄືເອີ້ນຈັ່ງໜຶ່ງວ່າ ກົກຊີ້ຕາຍປາຍຊີ້ເປັນເນາະ ຫຼືວ່າຕົ້ນໄມ້ມະນີໂຄດ ມີສາມງ່າເນາະ ບ່ອນທີ່ເພິ່ນປະໄວ້ເຮົາ ໃຫ້ລູກໃຫ້ຫຼານ ໃຫ້ແຂກທາງໄກໄທຕ່າງບ້ານມາກາບສັກກາລະບູຊາ ແລ້ວກໍເຫັນຕົວຈິງເນາະ. ແຕ່ກ່ອນເຮົາກໍຊິເຫັນຢູ່ກາງນ້ຳ ເຫັນຢູ່ກາງນ້ຳ ກາງແມ່ນ້ຳຄອນພະເພັງ ບໍ່ມີໃຜສາມາດຈັບຕ້ອງໄດ້ເນາະ. ມີແຕ່ແນມໄປກໍຊິເຫັນແຕ່ນົກເຈົ່ານົກຍາງບິນຈັບເປັນສາຍໆຢູ່. ແຕ່ວ່າປັດຈຸບັນນີ້ດ້ວຍອາຍຸສັງຂານ ແລ້ວກໍຄວາມເກົ່າຄວາມແກ່ເນາະ ແລ້ວກໍການເວລາ ກໍເລີຍເຮັດໃຫ້ຕົ້ນໄມ້ມະນີໂຄດລົ້ມລົງເນາະ. ຫຼັງຈາກນັ້ນກໍແມ່ນທາງການນຳ ແລ້ວກໍພາກລັດເພິ່ນໄດ້ນຳເອົາຕົ້ນໄມ້ມະນີໂຄດຂຶ້ນມາປະໄວ້ເນາະ ເພື່ອໄວ້ເປັນ ເອີ້ນວ່າເປັນຫໍໄຫວ້ສັກກາລະບູຊາຂອງຊາວລາວຊາວພຸດ ແລ້ວກໍແຂກຕ່າງຖິ່ນມາຢ້ຽມຢາມເນາະ. ຊິປະມານນີ້. ນີ້ຄືປະຫວັດຄວາມເປັນມາຂອງຕົ້ນໄມ້ມະນີໂຄດເນາະ. ເປັນຕົ້ນໄມ້ສັກສິດໜຶ່ງດຽວຢູ່ໃນໂລກທີ່ມີເກີດຄຽງຄູ່ກັບນ້ຳຕົກຕາດຄອນພະເພັງ ເກີດຂຶ້ນຢູ່ເທິງດອນ ຕັ້ງຢູ່ ເຂົາເອີ້ນວ່າ ພະນາດສະຫງ່າກາງນ້ຳຕົກ ໂດຍມີລັກສະນະພິເສດ ເອົາຮາກຂຶ້ນຟ້າ ເອົາປາຍລົງດິນເນາະ. ອັນນີ້ແມ່ນເພິ່ນທີ່ອັນນັ້ນ ເປັນເວລາ 2000 ປີເດ້ເນາະ 2000 ປີເດ້. ແຕ່ກ່ອນເພິ່ນ ຮູບແຕ່ກ່ອນໆ ຕົ້ນມະນີໂຄດເພິ່ນຊິເປັນລັກສະນະນີ້ເນາະ ເດ້. ນົກກໍຊິມັກເປັນຕົ້ນໂພບໍ່ ຫຼືຕົ້ນໄຮເນາະ. ເຮົາສັງເກດ ຕົ້ນມະນີໂຄດເພິ່ນກໍຊິຢູ່ກາງຈັ່ງຊີ້ເນາະ. ອັນນີ້ພິທີເພິ່ນກູ້ເອົາມະນີໂຄດຕອນທີ່ວ່າເພິ່ນລົ້ມເນາະ. ອັນນີ້ໃສ່ເຄື່ອງບິນຂອງທະຫານເລີຍເນາະ ມາກອບກູ້ ມີທັງພະອາຈານໃຫຍ່ ຮອງສາດສະດາຈານ ພໍ່ຄຳຕູ້ ອິນທະວົງເນາະ ເພິ່ນມາຈັດພິທີ ແລ້ວກໍພໍ່ແມ່ຄູບາອາຈານ ເພິ່ນມາອັນເຊີນເນາະ. ນີ້ແມ່ນຂັ້ນຕອນຂະບວນການ ບໍ່ແມ່ນຊິນ້ອຍໆ ໄມ້ໃຫຍ່ເນາະ.